ເອົາຄົນລະອັນອີກບາດນີ້. ທີມງານກໍວ່າຊິມາຕາມມາຢູ່ໃດ໋. ເພິ່ນໂທຫາເຈົ້າຢູ່ບໍ່? ໃສ່ເດ້ບາດ. ໂອ້ໂຫ ປາດໂທ້ ໃຫ້ກົວຮັງນົກຮັງໜູ. ໝ່ອງຢູ່ໝ່ອງນອນລາວ. ໂອ້ໂຫ ຢູ່ກັນໄດ້ນີ້. ເອົາ ເປີດພາບມາກໍຊິແປກຫູແປກຕາໜ້ອຍໜຶ່ງເດີພີ່ນ້ອງເດີ. ເອົາ ທັກທາຍສະບາຍດີເນາະ ສະບາຍດີຍາມບັນຍາກາດຕອນສາຍໆ ພີ່ນ້ອງເອີຍ. ອາກາດ ທ້ອງຟ້າແຈ່ມໃສ ມື້ນີ້ກໍໄດ້ອາກາດໜາວໆແດ່ຈັກໜ້ອຍເນາະ. ທັກທາຍສະບາຍດີກັນຢູ່ປ່າຢູ່ດອນ ພໍດີບ່າວລີເນາະ ຢູ່ໃສເດ້ບາດ ຕາມມາເບິ່ງອັນນ່າ ເຂດໜຶ່ງ ມີທາງຍາອ້າຍເພິ່ນອັນນ່າ ທັກຫາບ່າວລີແຕ່ມື້ຄືນນີ້ ເພິ່ນບອກວ່າມີເຂດໜຶ່ງທີ່ຄ່ອນຂ້າງຊິລຳບາກວ່າຊັ້ນເນາະ. ເພິ່ນໂທຫາບ່າວລີ ໃຫ້ບ່າວລີມາເບິ່ງ ເພິ່ນວ່າລາວຫັ້ນອາໄສຢູ່ໃນສວນມັນເຂົາເຈົ້າບໍ ຫຼືວ່າແນວໃດນີ້ ກະຕູບນ້ອຍໆ ທີ່ລາວໂທຫາບ່າວລີ ລາວສົ່ງໃຫ້ບ່າວລີເບິ່ງມື້ຄືນ ບ່າວລີກໍເລີຍ ເອົ້າ ມີເວລາກໍເລີຍແລ່ນມາເບິ່ງກ່ອນ ພີ່ນ້ອງເອີຍເນາະ. ຈັກເພິ່ນຢູ່ໝ່ອງໃດແຈໃດນີ້ ບໍ່ເຄີຍມາຈັກເທື່ອ ບ່າວລີທາງນີ້ກໍໄດ້ ແລ້ວວ່າເລີຍບ້ານມາໜ້ອຍໜຶ່ງວ່າຊັ້ນເນາະ. ເບິ່ງກ່ອນເດີ ມາຖືກຢູ່ບໍ່ລະບາດ ມັນເປັນທາງຢາງມາເລີຍໄດ໋ນີ້ກໍໄດ້ ພີ່ນ້ອງເອີຍເນາະ. ບ່າວລີຢູ່ບ້ານນີ້ແຫຼະພີ່ນ້ອງ ຢູ່ບ້ານນັ້ນນະ ບ້ານທາດ ທາດອິງຮັງເຮົານີ້ແຫຼະ. ຄືເຂົ້າມາເລິກແທ້ບາດນີ້ ຢູ່ໃສເດ້? ໄປເບິ່ງກ່ອນ ມີທາງຢາງຍາວເລີຍພີ່ເນາະ. ໂອ້ ລາວບອກວ່າລາວອາໄສຢູ່ໃນປ່າໃນເຂົາຫຼາຍປີແລ້ວວ່າຊັ້ນ ເຮັດຖ່ານເນາະ ແລກເຂົ້າແລກນ້ຳກິນວ່າຊັ້ນນະ. ໝ່ອງໃດແຈໃດບາດທີນີ້ ແມ່ນຕົວນີ້ບໍ່ ບ້ານນີ້ບໍ່? ໄປ ດຽວຊິໂທຫາອ້າຍເພິ່ນເບິ່ງກ່ອນ ພີ່ນ້ອງ ດຽວໄປເບິ່ງນຳກັນເນາະ. ເດີນທາງມາຄົນດຽວ ບ່າວລີກໍໄດ້ ຈັກຊິເປັນແນວໃດຈັ່ງໃດແຫຼະ ກໍຈັ່ງວ່າກັນ. ໂອ້ ທາງຢາງຄັກອີ່ຫຼີ ເຂົ້າມາພີ້ກໍໄດ້. ມາ ພີ່ນ້ອງ ບ່າວລີຂັບລົດ ອ້າຍລາວວ່າບ່າວລີຂັບລົດເລີຍວ່າຊັ້ນ. ຄົນນີ້ບໍ່? ຊິແມ່ນຄົນນີ້ບໍ່? ແມ່ນບໍ່? ເອີ ສະບາຍດີ ອ້າຍນີ້ບໍ່? ໃສ ຢູ່ໃສນະ? ຕ້ອງຍ່າງເຂົ້າບໍ່ ຫຼືວ່າຈັ່ງໃດ? ປະ ອ້າຍນຳເລີຍ ອ້າຍນຳໄປເລີຍ ດຽວເຮົາຕາມໄປ. ໂອເຄ ຢູ່ລຸ່ມພຸ້ນວ່າຊັ້ນ ພີ່ນ້ອງເອີຍ. ໂອ້ ມາແນວໃດຈັ່ງໃດເດ? ຢູ່ໃນອີ່ຫຼີນີ້ ໃນປ່າໃນດອນເລີຍ ພີ່ນ້ອງເອີຍເນາະ. ໄປ ໄປເບິ່ງຕົວຈິງນຳກັນ. ລາວວ່າເຫັນແຫຼະ ລິຕົນວ່າຊັ້ນ. ລາວກໍເປັນຊາວບ້ານຄົນໜຶ່ງຫັ້ນແຫຼະ ທີ່ເຫັນອ້າຍເພິ່ນລຳບາກທຸກຍາກ ແລ້ວກໍເລີຍຕິດຕໍ່ຫາບ່າວລີເນາະ. ໄປ ມາເບິ່ງດູ ເປັນແນວໃດຈັ່ງໃດ. ໂຕຢູ່ໃນພີ້ອີ່ຫຼີເນາະນີ້ເນາະ. ມັນໄດ້ຍ່າງເຂົ້າໄປໄກເດ້. ຂີ່ລົດຈັກເຂົ້າໄປບໍ່? ລາວຢູ່ໃນພຸ້ນບໍ່? ອໍ ໂອເຄ ມາ ສະບາຍດີອ້າຍ. ບ້ານອ້າຍຢູ່ໃສ? ຢູ່ບ້ານທາດນີ້ແຫຼະ. ຢູ່ບ້ານທາດນີ້ບໍ່? ຢູ່ໃນເມືອງພຸ້ນ. ໂດຍ ແລ້ວອ້າຍມາຮູ້ຈັກກັບເພິ່ນຈັ່ງໃດ? ເພິ່ນເຫັນເພິ່ນ ຄົນໃນບ້ານນັ້ນແຫຼະ. ລາວຢູ່ແນວໃດ? ຢູ່ກັບໃຜ? ຢູ່ຄົນດຽວ. ຄົນດຽວ. ໄປ ເຂົ້າໄປເບິ່ງ. ໄປຊະ ໄປ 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 ໄປ. ຂີ່ລົດຈັກໄປກໍໄປກໍໄດ້. ເອີ ໄປ ຄັນວ່າມັນໄກນະ ລົດອ້າຍແລ້ວ ໄປພີ່ນ້ອງເອີຍ ເດີ ອ້າຍລາວພາໄປ. ເອີ ຢູ່ບໍ່ ລາວຊິຢູ່ຢູ່ບໍ່ລະ? ມາ ໂອ້ໂຫ ຢູ່ໃນດົງພີ້ເລີຍນີ້. ເອີ ໂຕ ມັນບໍ່ມີທາງເຂົ້າເດ້ ທາງເຂົ້າຂະໜາດເຂົາກໍເຮັດຮົ້ວກັ້ນເດ້. ບໍ່ແມ່ນຕີນລົດແປມາຈັກ ຊິບືນໆ ໄດ້ຢູ່ບໍ່ນະ? ເອີ ຊິບໍ່ປານນ້ອງເບຍບໍ່? ວ່ານ້ອງເບຍສອງໄປຈັກຢູ່ໃນນີ້ ບໍ່ໄກປານໃດ. ທັນຮອດບໍ່? ໄປເບິ່ງດູ. ພໍດີບ່າວລີກຳລັງຊິໄປວຽກ ພີ່ນ້ອງ ກຳລັງຊິໄປໄທ ແລ້ວກໍເລີຍແວະມາເບິ່ງກ່ອນ. ຢູ່ນີ້ບໍ່? ໂອ້ ໂຕ ຢູ່ນີ້ ໄປນຳດົງເລີຍ ເນາະ ຢູ່ນີ້ອາກາດດີດີນີ້ ພີ່ນ້ອງເອີຍ. ໂອ້ ເອີຍ ບໍ່ແມ່ນໂຕນີ້ບໍ່? ເອົາ ຄົນລະອັນອີກບາດນີ້. ທີມງານກໍວ່າຊິມາຕາມມາຢູ່ໃດ໋ ເພິ່ນໂທຫາເຈົ້າຢູ່ບໍ່? ເພິ່ນ ອັນນ່າ ອາຈານລາວ ອາຈານລາວເພິ່ນຄືວ່າໂທຫາອ້າຍຢູ່. ຄືວ່າຊິເຂົ້າມາ. ແມ່ນ ທີມງານວ່າຊິມາຢູ່ ເພາະວ່າເຮົາສົ່ງບອກຫຼາຍຄົນວ່າໃຫ້ມາເບິ່ງນຳກັນວ່າລາວຢູ່ແນວໃດ. ເອີ ກຳລັງມາ ພີ່ນ້ອງ. ໂອ້ ຢູ່ໃນອີ່ຫຼີເນາະ. ໂອ້ໂຫ ພໍ່ກໍພໍ່ເລີຍ ເນາະ ບໍ່ຢູ່ຊັ້ນຈັກ. ຊຸມອ້າຍຫັ້ນຕິດຕາມທີມງານຊຸມເຮົາຢູ່ບໍ່? ຕິດຕາມເບິ່ງຢູ່. ເອີ ຮູ້ຈັກ ຕໍ່ໃຫ້ໄປມາເບິ່ງແຕ່ປີກາຍພຸ້ນນະ. ບໍ່? ເອີ ເພາະວ່າອັນນ່າ ຂ້ອຍຄິດວ່າລາວໜີນະເພິ່ນ. ໂດຍ ໂດຍ. ມາເບິ່ງ ເຫັນຄືກັນ. ໃສ່ເດ້ບາດ. ໂອ້ໂຫ ບໍ່ຢູ່ກໍເວນອີກແລ້ວພີ່ນ້ອງ. ເພິ່ນຈັກຢູ່ຈັກປີແລ້ວຢູ່ນີ້ຮະ ອ້າຍວ່າ? ແມ່ນ 5 ປີ 4-5 ປີ 4-5 ປີພຸ້ນ. ປາດໂທ້ ເຮີ້ຍ ໂອ້ ຍັງບໍ່ຮອດຢູ່. ມັນຊິແບບດຽວກັບນ້ອງນະ ລົດພີ່ນ້ອງເອີຍ. ນ້ອງເບຍຢູ່ໃນຕົ້ນໄມ້ໂລດນະນີ້. ອ້າຍເຫັນຢູ່ບໍ່? ນອນເທິງກົກໄມ້. ແມ່ນ ແຕ່ວ່ານີ້ລາວຄືຊິນອນຢູ່ໃນກະຕູບເບິ່ງຊົງ. ແຕ່ວ່ານັ້ນກໍເຫັນທີມງານຕ່າງຫາກເນາະ ໄປຖ່າຍເຂົາວ່າພອນ. ເອີ ຢູ່ໃນສວນ. ບໍ່ຢ້ານບໍ່ຢູ່ແລ້ວຫຼາຍກວ່າ ໄປໃສຕິເນາະ. ປາດໂທ້ ໃສ ໂອ້ ມີແຕ່ໝາກມີ້ພີ່ນ້ອງເອີຍ. ສະລຶຢູ່ ຢູ່ບໍ່ເດ້. ໂອ້ ນີ້ບໍ່ເຮືອນເພິ່ນ? ປາດໂທ້ ບໍ່ຢູ່ຈ້ອຍ. ລາວນອນຢູ່ນີ້ບໍ່ຈັກ. ຢູ່ຢູ່ບໍ່ອ້າຍ? ແລ້ວຈ້ອຍ. ໃສບາດ? ໂອ້ ລົດຖີບເພິ່ນ ເບິ່ງຊົງ. ໝາກມີ້ໝາກອັນນີ້ພີ່ນ້ອງ ລ້ອມລອບຢູ່. ໂອ້ ໂອ້ ໝາກຂະໜູນ. ເຂົ້າປ່າເຂົ້າດອນແລ້ວເບິ່ງຊົງ ຕາຍຄັກ. ເຮົາລະນຶກວ່າອ້າຍນັດລາວໄວ້ຂ້າງນີ້ແລ້ວນະ. ຄິດວ່າຊິບໍ່ໄດ້ໄປໃສຕິ? ໄປ ຢູ່ນີ້ບໍ່? ເພາະອັນນີ້ເຮືອນເພິ່ນພີ່ນ້ອງເອີຍ. ໄປທາງໃດອ້າຍ? ໄປທາງໃດ? ເພິ່ນຢູ່ບໍ່? ຕາຍຄັກບາດ. ປາດໂທ້ ໃຫ້ກົວຮັງນົກຮັງໜູ. ແລ້ວເຂົ້າໄປຫາຟືນຫາຫຼົວບໍ່ ມັນກ່ອນເດີ. ໄດ້ຄັກ ຫາແລ້ວບໍ່? ອັນນີ້ຫັ້ນ ດິນໃຜລາວຢູ່ນີ້ອ້າຍ? ດິນຄົນໃນບ້ານນະ. ລາວມາຢູ່ດິນເຂົາຊື່ໆ ມາອາໄສຢູ່. ອ້າຍເຄີຍມາ ເຂົ້າມາຫາລາວບໍ່? ເຄີຍມາຢູ່. ບໍ່ເຫັນປະຈ້ອຍບາດນີ້. ຄັນແມ່ນເຂົ້າເມືອໃນບ້ານບໍ່ເຫັນນະລົດຖີບ. ໂອ້ຍ ຢ້ານລາວເຂົ້າປ່ານະ ເຂົ້າຫ້ອງນ້ຳຫ້ອງໃນບໍ່? ດຽວຖ້າເບິ່ງຈັກໜ່ອຍກ່ອນພີ່ນ້ອງ ເກີດລາວຢ້ານ ຕັດໄມ້ ຢ້ານຕັດໄມ້ກຳລັງມາບໍ່ ຫຼືວ່າແນວໃດ ໄປເຂົ້າຫ້ອງນ້ຳຫ້ອງໃນບໍ່ ຈັ່ງໃດ? ອັນອ້າຍຮູ້ຈັກລາວມານີ້ ຫຼັກໆນີ້ລາວເຮັດຫຍັງຢູ່ນີ້? ເຮັດຖ່ານນີ້ບໍ່? ເຜົາຖ່ານ. ຜູ້ຊາຍຢູ່ຜູ້ດຽວຊັ້ນບໍ່? ແລ້ວລູກເມຍລາວເປັນ ຄືໄດ້ຍິນອ້າຍວ່າຕອນນັ້ນນະຢູ່ນຳເດັກນ້ອຍ ມີເດັກນ້ອຍຢູ່ນຳບໍ່? ຈັ່ງໃດ? ຢູ່ກັບລູກ. ລູກຊາຍຫຼືຜູ້ຍິງ? ລູກຜູ້ຊາຍ. ໂອ້ ມັນກໍຢູ່ໃນດອນໃນດົງດີໂລນະພີ່ນ້ອງ ທຳມະຊາດແຮງເນາະ. ເຮືອນຊານລາວກໍ ປາດໂທ້ ຢູ່ໃນນີ້ວ່າຊັ້ນ. ໃສ່ບາດນີ້ ລອງເອິກໆອີກຈັກບາດດູ. ຊື່ຫຍັງກໍຊື່ລາວນະ? ໄພ. ໄພ. ປະມານຈັກປີຄົນ? ໂອ້ ບໍ່ແມ່ນ 40 50 ເລີຍເດ້. ເອົາໄວ້ກາງຄົນ. ໄອ້ໄພ ໄພເອີຍ ໄອ້ໄພ ໄອ້ໄພເອີຍ. ເຮົາບໍ່ໄດ້ນັດລາວກ່ອນບໍ່ຕິແຫຼະ ພີ່ນ້ອງເອີຍ. ອະນາຖາອີ່ຫຼີນີ້ ຊິມົງໝໍ້ກົງໝໍ້ແກງເພິ່ນ ພີ່ນ້ອງເອີຍເນາະ. ປາດໂທ້ ໝ່ອງຢູ່ໝ່ອງນອນລາວ. ໂອ້ໂຫ ຢູ່ກັນແນວໃດນີ້? ໝຸ່ນບໍ່ລະ? ໂອ້ ມາມ່າປາກະປ໋ອງ ໝ່ອງເຮັດຄົວລາວ ໄຟກໍຍັງອຸ່ນໆຢູ່ບໍ່? ຄືໜຶ້ງເຂົ້າມື້ເຊົ້ານີ້ເບິ່ງຊົງ ລາວຢູ່ຜູ້ດຽວວ່າຊັ້ນ ເປັນພໍ່ຮ້າງນະເນາະ ອ້າຍເນາະ ພໍ່ຮ້າງເມຍປະ ແຕ່ກີ້ຢູ່ກັບລູກວ່າຊັ້ນ ຕາມອ້າຍລາວໃຫ້ຂໍ້ມູນມາມື້ຄືນນີ້ ພີ່ນ້ອງເອີຍເນາະ. ແລ້ວວັນນີ້ແຫຼະ ຈັກຊິຢູ່ໃສໝ່ອງໃດ ບາດນີ້ມີແຕ່ໝາກມີ້ແຫຼະລ້ອມຮອບເຮືອນລາວນີ້. ເຮືອນລາວຄັກແນ່ອີ່ຫຼີຫຼໍ ຍາມຝົນຢູ່ແນວໃດນີ້? ອ້າຍໄພເອີຍ ອ້າຍໄພ ອໍ ໂທ້ ແລ້ວຈ້ອຍ. ພໍດີວ່າລີບໄປແປະເບິ່ງຢູ່ ມັນຢາກມືດໆໄດ໋ພີ່ນ້ອງ ມຸ້ງລະເບິ່ງຄັກໆດູຫາ ຈະໄປນອນຢູ່ຫັ້ນເລີຍບໍ່ຈັກ ເບິ່ງຄັກດູ. ມີບໍ່? ບໍ່ມີຄົນ. ຢູ່ຢູ່ບໍ່? ຮັລໂຫຼ ເຮົາຖາມມາກໍດົນເຕີບແລ້ວແຫຼະພີ່ນ້ອງເອີຍ ເພາະວ່າກໍເປັນສະຖານທີ່ລາວຢູ່ເປັນປ່າວ່າຊັ້ນ ທາງອ້າຍເພິ່ນວ່າເປັນປ່າໝ່ອງ ອັນນ່າ ເປັນທີ່ເຂົາເຈົ້າລາວອາໄສທຳມາຫາກິນ ເຮັດຢູ່ເຮັດກິນຢູ່ນີ້ ຄືເກັບໄມ້ເກັບຟືນເລັກໆນ້ອຍໆມາເຜົາ ແລ້ວກະເຂົ້າໄປຂາຍຢູ່ໃນບ້ານ. ທາງອ້າຍລາວເຫັນແລ້ວກໍເລີຍຮູ້ສຶກວ່າລິຕົນສົງສານວ່າຊັ້ນ ກໍເລີຍຕິດຕໍ່ຫາບ່າວລີໃຫ້ມາເບິ່ງແດ່ ພໍຊ່ອຍຫຍັງລາວໄດ້ວ່າຊັ້ນເນາະ. ສະຖານທີ່ແວດລ້ອມຕ່າງໆ ລາວກໍແມ່ນກ່ຽວກັບຜົນລະໝາກລາກໄມ້ ຜູ້ທາງນັ້ນໝາກມ່ວງກໍຍຳຍ່າງຢູ່ພຸ້ນ. ໂອ້ໂຫ ໝາກມ່ວງກະສໍໄດ້ເບິ່ງຫາ ລົກອີ່ຫຼີນີ້ພີ່ນ້ອງ. ໂທ້ ໂຫ ຍ່າງຢູ່ ແມ່ນເບິດເລີຍພຸ້ນ. ຍາມມັນສຸກມານີ້ຄັກແລ້ວນີ້ ແລ້ວກໍປະກອບໄປດ້ວຍໝາກມີ້ລ້ອມຮອບເຕັມຢູ່. ຍ່າງຢູ່ພີ່ນ້ອງເອີຍ ໝາກຂະໜູນເນາະ. ແຕ່ບັນຫາບໍ່ເຫັນຄົນມາ ລາວບໍ່ໄດ້ໃຊ້ໂທລະສັບບໍ່ອ້າຍ? ອັດຕະຂັດຄືກັນແລ້ວແບບນີ້. ຢູ່ບໍ່? ໄປໄກປານນັ້ນບໍ່? ເຂົ້າມາໃນບ້ານບໍ່ຈັກບໍ່? ຢູ່ຢູ່ບໍ່? ເຮືອນນະພໍດີລົມຄົນ ຄັນນອນ ຄັນຊິແມ່ນວ່ານອນອັນນ່າ ນອນສອງຄົນກໍນອນບໍ່ໄດ້ແນວນີ້ເນາະ. ໂອ້ ນອນໄດ້ແຕ່ຜູ້ດຽວນະ ນອນກໍບຽດໆກັນ. ຊິນອນລະ ຄັນລາວຊິນອນສອງຄົນກໍໄດ້. ກໍຖືວ່າອັນອະນາຖາແຮງຢູ່ໃນປ່າ ພີ່ນ້ອງເອີຍ. ມັນຊິເປັນທາງແລ້ວ ທາງເຂົາເຈົ້າເຂົ້າປ່າເຂົ້າດອນນະ ໄປທຳມາຫາກິນເປັນຮ່ອມໄປ. ໂອ້ ບັນຍາກາດດີເຫຼືອເກີນເນາະ. ແຕ່ວ່າມັນກໍຊິມືດມົວຫັ້ນແຫຼະ ຍາມຄ່ຳກາງຄືນກໍໄດ້ ພີ່ນ້ອງເອີຍ. ໂອ້ ຈະໄດ້ບາດ ໄປ ມີແຕ່ມື້ໜ້າແຫຼະ ຊຳມາເບິ່ງໃໝ່ເທົ່ານັ້ນແຫຼະຊັ້ນນະ. ຈັກທາງແລ້ວເດ້ບັດນີ້. ໄປ ມີແຕ່ອອກເມືອກ່ອນເທົ່ານັ້ນແຫຼະພີ່ນ້ອງ ບໍ່ເຫັນລາວ. ໂອ້ ຢ່າບອກນະ ອອກເມືອຈັກໜ້ອຍແລ້ວປະໂລມານະ. ຢູ່ທາງໃດທາງຢາບາດນີ້. ໄປ ອ້າຍໄປ. ບັດພໍຈື່ທາງຢູ່ດອກ ບ່າວລີກໍໄດ້. ກໍມີແຕ່ຄັນອ້າຍມີເວລາກໍອ້າຍມາຖາມລາວແດ່ຫັ້ນນະ ມາບອກລາວແຫຼະ ແຕ່ວ່າເພິ່ນໃຫ້ຄວາມຮ່ວມມືບໍ່ ຖ້າທີ່ເຮົາຊິມາສຳພາດ ມາຊ່ວຍເຫຼືອນັ້ນໂນ່ນນີ້ຫັ້ນນະ ບອກລາວຫັ້ນແຫຼະ. ແລ້ວຄັນນັ້ນກໍຊິມາ ເພາະວ່າມັນຫຼາຍຄົນຢູ່ ທີມງານຈະຊິມາຊ່ອຍກັນ ເພາະເຫັນແລ້ວກໍຕາອີບາບຢູ່. ແຕ່ວ່າຄົນຈັກຊິເປັນໄປແບບໃດ ເຮົາຍັງບໍ່ທັນເຮັດ ພີ່ນ້ອງເອີຍ ຕ້ອງໄປເບິ່ງຕົວຈິງນຳກັນ. ດຽວເບິ່ງທາງຫຼັງອີກກ່ອນ ແຕ່ວ່າຢູ່ໃນປ່າແຮງ ພີ່ນ້ອງເອີຍ ໃນປ່າໃນດົງເລີຍ. ໂຕ ມັນລຶກລັບອີ່ຫຼີ ລາວຢູ່ນີ້. ກໍຊິສະໄຕນ້ອງເບຍ ນ້ອງເບຍຊິໄປນອນໃນຕົ້ນໄມ້ຫັ້ນແຫຼະ. ແຕ່ວ່າອັນນັ້ນຢູ່ອີກທີ່ໜຶ່ງ ຢູ່ເມືອງໃດນະ? ເມືອງພະລານໂຕນະ ເມືອງພະລານໄຊພຸ້ນ ແຕ່ບໍ່ເຄີຍໄປຫາຈັກເທື່ອດອກ ເຮົາກໍໄດ້ ເຫັນແຕ່ທີມງານເຂົາເຈົ້າໄປຊ່ອຍ ເຂົາວ່າພອນ ຄິດວ່າອັນນ່າ ຄິດວ່າເຂົາເຮັດດິນໄດ໋ ຄິດວ່າຢູ່ເທິງຍຸງໄມ້ນະ. ຈັກຊິເປັນແນວໃດແລ້ວ ຍັງບໍ່ເຄີຍໄປຫາຈັກເທື່ອ ທາງເຮົາກໍໄດ້ ແຕ່ເຫັນເຂົາເຈົ້າຖ່າຍ ເຫັນນອນໃນຕົ້ນໄມ້ວ່າຊັ້ນ. ໂອ້ໂຕ ຈື່ຢູ່ບໍ່ເລ ສົມມຸດວ່າມາເອງ. ຈື່ຢູ່ດອກ ຄັນແມ່ນມາຕອນເຊົ້ານີ້ພໍແລ້ວຢູ່ດອກ. ຕ້ອງນັດກ່ອນ ຕ້ອງນັດລາວໄວ້ກ່ອນພີ່ນ້ອງ. ມາຊ່ວງທີ່ຍາມທີ່ວ່າໄປຫາເຜິ້ງບໍ່ ໄປຫຍັງ. ຍັງເຂົ້າປ່າ ຫາເຜິ້ງຫາມິ້ມແຫຼະເບິ່ງ. ໂອ້ໂຫ ປົກກະຕິຫັ້ນລາວເອົາຖ່ານເມືອຂາຍບໍ່ ອັນອ້າຍ ຈັກເທື່ອຈັກຊອບເອົາເມືອ? ໃຊ້ລົດຖີບນະ ໃຊ້ລົດຖີບນ້ອຍລາວຫະ. ໂອ້ ໂດຍ ແຕ່ວ່າລົດຖີບກໍເຫັນ ເຂົ້າໃນປ່າພຸ້ນແຫຼະພີ່ນ້ອງເອີຍ. ຖ້າຄືຊັ້ນກໍຊ່ວງແລງຊິໃຫ້ທີມງານມາເບິ່ງໃໝ່ ວ່າທີມງານຊິມາຢູ່ ອາດຊິຢູ່ກໍໄດ້. ກໍມີແຕ່ເຂົາເຈົ້າຊິໂທຫາອ້າຍແລ້ວໃຫ້ພາມາ ມາເອງມາບໍ່ຖືກດອກ. ຊິວ່າງຢູ່ບໍ່ລະ? ຄືທີມງານຊິເຂົ້າມາສອງຄົນພຸ້ນໃດ ສອງສາມຄົນ. ຄັນວ່າອ້າຍບໍ່ວ່າງກໍ ອັນມີຄົນຈັກຢູ່ບໍ່ຊະ? ໃຫ້ໃຊ້ເຂົາເຈົ້າມາ ອັນແບບວ່າໃຫ້ເຂົາເຈົ້າພາມາແດ່ຫັ້ນນະ. ແມ່ນໆ ໃຫ້ລູກຫຼານກໍໄດ້ ໄວລຸງໄວລຸ້ນກໍໄດ້ ຜູ້ເພິ່ນວ່າງຫັ້ນ. ແຕ່ຕົວນີ້ສວນມັນບໍ່ນີ້? ສວນມັນເຂົາເຈົ້າ. ໂອ້ ຢູ່ໃນດອນ ກໍມາລົດຫາຍໄປແຮງນີ້ເນາະ ລົດ ແມ່ນລາວມາຫຼິ້ນພີ້ໄປຈະ. ລົດຈັກຮອດຢູ່ເນາະ ອ້າຍເນາະ? ລົດຈັກຮອດຢູ່ບໍ່? ຄັນຂີ່ລົດຈັກເຂົ້າຫັ້ນນະ ຊິຮອດແຕ່ໝ່ອງ ຍາກໆ ໜ້ອຍໜຶ່ງ ມັນເປັນທາງເທົ້າ ພີ່ນ້ອງເອີຍ. ຈັບລົດກ່ອນ. ໂອ້ຍ ໂອ້ ມັນດຶງໄວ້ ຄຽກໆ ຢູ່ພີ້ເດ້. ອັນນີ້ເຂົາເຈົ້າເຮັດດິນຂາຍບໍ່ນີ້? ດິນຈັດສັນນະເບິ່ງຊົງ. ອ້າວ ລົດເບິ່ງກະລັອກກະແລັກຢູ່ແຖວນີ້ບໍ່? ລົດເບົາລີນະຈຸຮອດແຕ່ນີ້ພີ່ນ້ອງ ແຕ່ວ່າເຮົາຕ້ອງຍ່າງເຂົ້າໄປ. ເຂົາເຈົ້າເປັນດິນຈັດສັນໃຫ້ໄຟຟ້າ ເຮັດດິນແບ່ງຂາຍວ່າຊັ້ນເນາະ. ໄປ ມີແຕ່ແນວນັ້ນແລ້ວ ຂອບໃຈຫຼາຍໆເດີ. ອ້າຍ ດຽວແນວໃດກໍຟັງເບິ່ງກັນນັ້ນ ມື້ອື່ນເຮົາຊິໂທຫາໃໝ່. ຄັນອ້າຍມີເວລາກໍແລ່ນມາບອກລາວແດ່ ດຽວເຮົາຊິທັກຫາວ່າລາວຢູ່ເຮືອນບໍ່. ທັກຫາລາວແດ່ເນາະ. ໂດຍ ຂອບໃຈຫຼາຍໆເດີທີ່ພາມາ ພີ່ນ້ອງເອີຍ. ຄັນນັ້ນແຫຼະ ເຮົາຊິທັກຫາໃໝ່. ຂອບໃຈ ຂອບໃຈ. ພີ່ນ້ອງ ບໍ່ເຫັນຊ້ຳ ເສຍທ່ຽວຊື່ໆ ລາວກໍໄດ້ ອ້າຍລາວກໍພາມາເອິກບັກໄກ. ໄປ ແນວນັ້ນແຫຼະພີ່ນ້ອງ ຈົບຄລິບເນາະ ປິດຄລິບໄວ້ພຽງສ່ຳນີ້ກ່ອນ. ລາວກໍຢາກຊົດຢາກຊ່ອຍທາງອ້າຍເພິ່ນ ຢາກຊ່ອຍວ່າຊັ້ນ ເຫັນແລ້ວກໍອີບາບລີຕົນຫັ້ນນະ. ແຕ່ວ່າລາວເອງກໍບໍ່ມີການສື່ສານ ບໍ່ມີໂທລະສັບ ມາກໍບໍ່ຈັກຢູ່ໃສ. ມື້ໜ້າມື້ໃນເຮົາຈັ່ງມາເບິ່ງໃໝ່ເນາະ. ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ. ບາຍບາຍ ເຈີກັນເດີພີ່ນ້ອງເດີ. ໂດຍ.